ເອົາເຮັດໃຫ້ອ້າຍແມ່ເດີສ່ຽວ. ດຽວສ່ຽວໜອງຄຳນຳ. ໂອ້ຍເນາະ ໂອ້ ແກງໄດ້ແລ້ວ ແກງໜໍ່ກິນແຊບ. ກຸ້ງ ກຸ້ງນ້ຳຈືດ. ໂອ້ ເຮົາຫັກ ແບບວ່າຫັກຕີນຫັກຂາມັນ ແລ້ວກໍເສຍໄປເຮັດສົ້ມເນາະ ໄປດອງໄວ້ຫັ້ນນະ ແມ່ນບໍ່ຄູ? ແມ່ນ. ວິທີຈັບປູຄືຈັບຕົງນີ້ ມັນຈະບໍ່ມາກັດມື. ເກົ່າແກ່ ວ່າ ເກົ່າແກ່ ປູຫີນ. ໄດ້ແລ້ວ ໄດ້ແລ້ວ. ໂອ້ ເຕັມເລີຍ ເຕັມແຖວ. ເພາະວ່າເປັນປາທຳມະຊາດ ແລ້ວກໍມັນຈະ ສະບາຍດີ ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາອີກແລ້ວກັບການເດີນປ່າຂອງເຮົາ ຄືມື້ນີ້ ນີ້ ສິ່ງທີ່ບໍ່ລືມຄື ຫຼາຍໆຄົນຊິສົງໄສວ່າເປັນຫຍັງຕ້ອງໄປວ່າເຫັນເຮົາມັກເດີນປ່າ ແລ້ວກໍມັກເດີນປ່າຕາມນ້ຳແບບນີ້ຕະຫຼອດຫັ້ນນະ ຄືມັນເປັນແບບວ່າເຮົາມັກເນາະ ເວລາແບບວ່າເດີນປ່າຍາມກາງຄືນແບບນີ້ ແລ້ວກໍເດີນຕາມສາຍນ້ຳຫັ້ນນະ ເຮົາຈະໄດ້ເຫັນມີຫຍັງສັດຕ່າງໆທີ່ອອກຫາກິນຍາມກາງຄືນເນາະ. ເພາະສະນັ້ນເຮົາເວລາເດີນໄປພ້ອມກໍຊິໄດ້ອາຫານໄປນຳ ພວກປູ ພວກກົບ ພວກປາ ແມ່ນຫຍັງຫັ້ນນະ. ໂອເຄ ດຽວເຮົາຊິເດີນໄປເລື້ອຍໆ. ອັນນີ້ຈະເປັນຄລິບແລກຂອງປີ 2023 ແມ່ນບໍ່? ຄລິບແລກບໍ່? ຄລິບທີສອງເນາະ. ຄລິບແລກເປັນຄລິບເຂົ້າດາວ. ໂອເຄ ຢ່າລືມຕິດຕາມກັນໄປເລື້ອຍໆທຸກຄົນ. ມື້ນີ້ເຮົາຊິເຈີແມ່ນຫຍັງແດ່? ໄປ. ແລ້ວກໍຝາກຊ່ອງຕາກ້ອງເລີຍເດີ ຊ່ອງອາຄາຍາມິຕາມໜ້າຈໍເດີ. ໄປແລ້ວ ໄປແລ້ວ. ນີ້ໄງ ກົບຫາຍໄປທາງນີ້ ມັນເຂົ້າມານີ້ແລ້ວ. ມີຫູ ມີຫູ. ເຂົ້າມີຫູ ເຂົ້າໄປຫູແລ້ວ. ຄືເວລາເດີນຕາມນ້ຳເນາະ ສິ່ງທີ່ປະຕິເສດບໍ່ໄດ້ຄືມັນຈະມີພວກປູ ພວກປາ ພວກກົບຢູ່ແລ້ວນະ. ເພາະສະນັ້ນເຮົາຕ້ອງກຽມພ້ອມເນາະ ກຽມສະວິງມານຳເນາະ. ປູ ໜ້າໜາວນີ້ປູແບບວ່າ ໜ້າໜາວນີ້ປູມັນຄ່ອນຂ້າງແບບວ່າມີມັນຫຼາຍໆ ຕຸ້ຍພີດີງາມ ກິນມັນຈະມີລົດຊາດ ສຸດຍອດແລ້ວລະ ຕົວນີ້ນະ. ນີ້ຄືປູຫີນເນາະ ປູທຳມະຊາດ. ບ່ອນອື່ນ ຖ້າບໍ່ແມ່ນບ່ອນທີ່ມີນ້ຳສະອາດ ບໍ່ແມ່ນນີ້ບໍ່ມີເດີທຸກຄົນເດີ ຕົວນີ້ເນາະ. ມັນຈະຕ່າງກັບປູນາຫຼາຍເທົ່າ. ປູນານີ້ ປູນາໂຕໃຫຍ່ຫຼາຍໆ ບໍ່ມີແນວກິນ. ກົບຫົວປູມັນໜີ ເອົາບໍ່ເຂົ້າ. ຄືຕາມທຳນຽມ ຕາມປະເພນີຂອງອາຂ່າ ກາງຄືນບໍ່ດີຊ້ອນເດີ ແຕ່ວ່ານີ້ເຮົາເຫັນແລ້ວຈຶ່ງຕົງເອົາຊື່ໆ ວ່າບໍ່ຊື່. ຕົວກົບໂຕໃຫຍ່ ກະໂດດໄປ. ນີ້ກຸ້ງໃຫຍ່ ນີ້ ເຫັນບໍ່ ນີ້ກຸ້ງ. ອຸ້ຍ ກຸ້ງ ຢູ່ພຸ້ນກໍມີ ຈັບ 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 ໃຫ້ມັນໄດ້. ໂອ້ຍ ເຖືອທີ່ຊິມົນ ເຖືອເງືອນີ້ ເຖືອເງືອນີ້ ຕະແພງນີ້ ເອີ ອຸ້ຍ ສາມໂຕ. ກຸ້ງອັນນີ້ແຊບເດີ. ນີ້ ໂອ້ ໂອ້ ໃຫຍ່ ກຸ້ງ ກຸ້ງນ້ຳຈືດ. ດຽວໄປທອດກິນເນາະ. ເອີ ໂອ້ ໂຕໃຫຍ່ ໂຕໃຫຍ່ ກຸ້ງລະ. ເອີ ໂອເຄ ໂອເຄ ມັນລອຍໄປຫັ້ນດູ. ໂອ້ ຈັບງ່າຍແທ້ຫວາ. ອຸ້ຍ ກຸ້ງເຕັ້ນ ໄປເຮັດກຸ້ງເຕັ້ນກິນບໍ່? ໃຫຍ່ ນີ້ ກົບ. ເອົ້າ ໄດ້ກົບນຳ. ໂອ້ ມີກົບ ມີປູ ມີປາ ມີກຸ້ງ. ມັນເປັນຄ້າຍໆຄືຂຽດ ແຕ່ວ່າບໍ່ແມ່ນຂຽດ. ນີ້ ຜູ້ຊາຍກາງຄືນ. ຜູ້ຊາຍກາງຄືນ ຜູ້ຍິງກາງຄືນ. ນີ້ນະ ໄປເບິ່ງກ່ອນ ໃກ້ຍາມແລ້ວ. ໂອ້ ປູ ໃຫຍ່ພະລຶກໂລ. ວິທີຈັບປູຄືຈັບຕົງນີ້ ມັນຈຶ່ງບໍ່ມາກັດມື. ເອີ ເກົ່າແກ່ ເກົ່າແກ່ ປູຫີນ ເອົາ ມັນກິນຂຽດ. ໂອ້ ມັນມີກິນໄດ້ເດ້ນີ້ ກິນໄດ້ຂາມ ເຫັນຂາມ ກິນໝົດເລີຍ. ປົກກະຕິເຮົາເອົາຂ້ອງມານີ້ ເຮົາຊິບໍ່ຫັກນີ້ ແຕ່ວ່າຂ້ອງມື້ນີ້ມັນບໍ່ມີຝາອັດເນາະ. ແມ່ນ ກໍເລີຍວ່າຕ້ອງໄດ້ເຮັດແບບນີ້. ໂອ້ ຄືມາມື້ໜຶ່ງນີ້ ເຮົາສາມາດຢູ່ໄດ້ 3-4 ມື້ເນາະ. ແມ່ນ ມາຫາກິນຄືນໜຶ່ງສາມາດກຸ້ມໄດ້ 3-4 ມື້ນະ. FC ຖາມຫາວ່າເຫັນແຕ່ເຂົ້າປ່າ ຫາປາຕະຫຼອດ ບໍ່ເບື່ອປາຫວາ? ບໍ່ເບື່ອເດີ ບໍ່ເບື່ອ ເພາະວ່າເປັນປາທຳມະຊາດ ແລ້ວກໍມັນຈະ ລົດຊາດກໍຕ່າງ ແມ່ນກໍຕ່າງຈາກອັນເຮົາລ້ຽງໄວ້ຫັ້ນນະ. ແລ້ວກໍເຮົາປ່ຽນເມນູເດ້ ບາງເທື່ອກໍໝົກກິນ ບາງເທື່ອກໍໝົກໃສ່ສົ້ມ. ຫຼຸດຜ່ອນການໃຊ້ຫຼາຍພໍສົມຄວນ. ແມ່ນ ເຮົາເຮັດຫຼາຍເມນູ ປ່ຽນໄປປ່ຽນມາເນາະ. ຫຼົງທາງ. ໄປເຫັນ ອັນນີ້ຕິດນະ. ໄດ້ບໍ່? ປາພັນ ນີ້ ປາພັນລາຍເສືອ. ກວ່າຊິເຈີເນາະ. ຄືຫ້ວຍນີ້ບໍ່ຄ່ອຍມີປາ ບໍ່ຄ່ອຍມີປູປານໃດ ແຕ່ວ່າເຮົາຫາແນວອື່ນໄປ ດຽວຂ້ອຍເຈີອັນໃດຂອງແທ້. ນີ້ບໍ່? ນີ້ ນີ້ຕົວ ນີ້ ອະໄລ? ໂອ້ຍ ຂຽດໜ້ອຍ ກົບໜ້ອຍ. ໂອ້ ເຮົາເກັບໄປເທື່ອໜ້ອຍເທື່ອໜ້ອຍກໍໄດ້ຫຼາຍເດ້. ອັນນີ້ຕະກຸນດຽວກັບຂຽດ ແຕ່ວ່າບໍ່ແມ່ນຂຽດເດີ ນີ້ຕົວໃຫຍ່. ນີ້ ກົງເນາະ. ເອີ ມີກົງຫຼາຍໆຢູ່. ນ້ຳນ້ອຍໆ ແລ້ວກໍມີກົງ. ນີ້ ມີເຫັດ ເຫັດຫູໜູ. ເອົາເຫັດໃຫ້ອ້າຍແມ່ເດີສ່ຽວ. ດຽວສ່ຽວນ້ອງຄຳນຳ. ໂອ້ຍເນາະ ໂອ້ ແກງໄດ້ແລ້ວ ແກງໜໍ່ກິນແຊບ. ໜໍ່ຫຍັງ? ໜໍ່ຫຍັງກໍໄດ້ໃສ່ ແກງໃສ່ອັນນີ້ນະ. ມີຕົ້ນຢູ່ ບໍ່ຄ່ອຍມັກອັນເຫັດຫູໜູ. ບໍ່ຄ່ອຍມັກກິນເນາະ. ແຕ່ວ່າດົນໆກິນກໍແຊບເດ້. ໂອ້ ໂຕໃຫຍ່ໂຕນີ້. ເອົາ ອັນນີ້ໃຫ້ໃຫຍ່ ນີ້ ນີ້ ການເດີນປ່າມັນກໍມີປະໂຫຍດເດີ ອອກກຳລັງກາຍ. ເຮົາມື້ໜຶ່ງນີ້ເວລາເດີນປ່າບໍ່ຕ່ຳກວ່າ ໄປໆມາໆກໍບໍ່ຕ່ຳກວ່າ 10 ກິໂລເນາະ. ເຮົາ າເດີນກາຍເດີ ບໍ່ທຳມະດາເດ້. ໂອ້ຍ ພຸ້ນກໍມີຕິ ພຸ້ນ. ຮະ? ບໍ່ມີ ບໍ່ມີ. ເພື່ອນເຊົາກາຕໍ່ທຸງ ເດືອນເລີຍ. ເປັນຈັ່ງໃດ? ມື້ນີ້ເດີນທາງກວ່າ 8 ກິໂລ. ເມື່ອຍແຮງ. ຖ້າວ່າໄປໆມາໆກໍເກືອບ 16 ກິໂລພຸ້ນແຫຼະເນາະ. ຮອດບໍ່? ແມ່ນ ໜ້າຈະຮອດແຫຼະ. ໜ້າຈະຮອດແຫຼະ ກາຍແຮງ ຈົນງ່ວງນອນແລ້ວ. ໝົດຄືນມື້ນີ້ນະ. ດຽວປະມານຕີ 1 ຕີ 2 ພຸ້ນລະຮອດບ້ານ ພີ່ນ້ອງເອີຍ. ພີ່ນ້ອງເອີຍ ຕັ້ງໃຈ ຕັ້ງໃຈມາເນາະ ຕັ້ງໃຈມາເລາະປ່າ. ປະເພນີຂອງອາຂ່າບໍ່ມີ ແບບວ່າຜົວເມຍບໍ່ດີໄປເລາະປ່ານຳກັນເດ້ແຕ່ກີ້ເນາະ ດຽວນີ້ບໍ່ຖື ບໍ່ເປັນຫຍັງລະ. ອັນນີ້ ຕອນນີ້ເຮົາກັບເດີ. ໄຟສາຍເຮົາຊິໝົດລະ. ທຸກຄົນເຫັນໂຕແມ່ນຫຍັງບໍ່? ໂຕນີ້ຄືເປັນສັດທີ່ຢູ່ໃນຕະກຸນດຶກດຳບັນເລີຍເດີ ເປັນສັດດຶກດຳບັນເລີຍ. ໂຕນີ້ມັນຈະມີປີກເນາະ ສາມາດບິນເຫາະໄດ້ ຄ້າຍໆຄືພວກໂຕບາງແມ່ນຫຍັງ ແຕ່ບໍ່ແມ່ນເດີ. ນີ້ເຫັນບໍ່? ມີປີກເນາະ ແລ້ວກໍເຂົ້າໄປເປັນຢາຊັ້ນດີເລີຍ. ຊົນເຜົ່າອາຂ່າກັບຄົນຈີນເຂົາເນາະ ເອົາໄປຕາກແຫ້ງແລ້ວເຮັດຢານະ ໂຕນີ້. ໂອ້ ເປັນຢາຊັ້ນດີ ມັນມີປີກເດີໂຕນີ້ເດີ. ນີ້ເນາະ ມັນມີແບບວ່າ ເຫັນບໍ່? ນອນຫຼັບຢູ່ ທາງຂ້າງຫັ້ນນະ ຄ້າຍໆຄືພວກກະຮອກບິນແມ່ນຫຍັງຫັ້ນແຫຼະ. ຄືເຮົາບໍ່ແນ່ໃຈວ່າມັນເອີ້ນຈັ່ງໃດ ເຮົາລືມຊື່ຂອງມັນນະ. ໂຕນີ້ເປັນ ຢ່າງທີ່ບອກໄປ ເປັນສັດທີ່ຄ່ອນຂ້າງຫາຍາກແລ້ວ. ສີສັນຂອງມັນຄ້າຍໆຄືພວກອັນ ມີຊະນິດໜຶ່ງນະ ເອີ້ນໂຕຫຍັງວະ? ມັນກຳລັງຫຼັບຢູ່. ຍວງສຸຄຸ ແລ້ວກໍທ້ອງຂອງມັນ ແບບວ່າປີກຂອງມັນນີ້ຈະອອກສີແດງໆເດີ ໂຕນີ້ເດີເນາະ. ໂຕນີ້ເນາະ ຈະອອກເປັນສີແດງໆ ໂຕນີ້ ສອງຂ້າງນີ້ ມັນຫຼັບຢູ່. ໄປ ບໍ່ລົບກວນມັນເນາະ. ສະບາຍດີ ຕອນນີ້ເຮົາມານັ່ງພັກຜ່ອນຢູ່ ແລ້ວກໍກຽມກັບບ້ານ. ເປັນຈັ່ງໃດສາວຄູ ມື້ນີ້ຖືວ່າ ມື້ນີ້ເມື່ອຍຂາ. ເດີນໄກກວ່າແຕ່ລະເທື່ອທີ່ເຮົາເຄີຍເດີນມາເນາະ. ແມ່ນ ດຽວຊິໃຫ້ເຫັນຜົນງານຂອງເຮົາ. ໄດ້ປູໄດ້ປາມານຳລະຫວ່າງທາງ. ໂອ້ໂຫ ໄມ່ໃຊ່ທຳມະດານະ. ໂອ້ຍ ໂອ້ ທອກເບິ່ງ ລະວັງກຸ້ງຝອຍ. ທຳມະດາທີ່ໄຫນ? ທຳມະດາທີ່ໄຫນ? ເອົ້າ ອາມາເດົາ ທຳມະດາທີ່ໄຫນ? ອາປະຈັ່ງນັ້ນ. ໂອ້ ທຳມະດາທີ່ໄຫນ? ເອົ້າ ເອົາ ຄິດວ່າບໍ່ຫຼາຍປານນີ້ໄດ໋ນີ້. ເອົາ ກໍເດີນອາແທ້ວ່າ ເພາະວ່າຄືນນີ້ຫັ້ນບໍ່ເຫັນມີປາອີ່ຫຍັງຫຼາຍນະ. ແຕ່ວ່າເຮົາເດີນກາຍເນາະ ກໍເລີຍວ່າໄດ້ຫຼາຍ. ໂອ້ ໂອ້ຍ ເຮົາຫັກ ມີປາພັນ ແບບວ່າຫັກຕີນຫັກຂາມັນ ແລ້ວກໍເສຍໄປເຮັດສົ້ມເນາະ ໄປດອງໄວ້ຫັ້ນນະ. ແມ່ນບໍ່ຄູ? ແມ່ນ ມີປາພັນ. ໂອ້ ມີກົບ ມີປູ ມີປາ ມີກຸ້ງ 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 ໄດ້ກຸ້ງ. ໂອ້ ທຳມະດາທີ່ໄຫນ? ທຳມະດາທີ່ໄຫນ? ໂອ້ ໄດ້ເຍີະເໝືອນກັນ ໄດ້ຫຼາຍ ໄດ້ຫຼາຍ. ໂອ້ ຄິດວ່າມາເດີນຫຼິ້ນໆຊື່ໆເດ້. ໄດ້ຕັ້ງ ໄດ້ຫຼາຍ. ໂອ້ ໄດ້ຫຼາຍ. ຄັນວ່າມາເດີນປ່ານີ້ ບໍ່ໄດ້ ບໍ່ ແບບວ່າບໍ່ເສຍເວລາ ບໍ່ເສຍເວລາ ບໍ່ເສຍທ່ຽວນະ ໄດ້ມາ ມາແລ້ວຕ້ອງໄດ້ກິນ. ເອົາ ຢ້ານຕະກຸມເຕັ້ນອອກ. ໂອ້ຍ ຜູ້ຍິງກາງຄືນ. ຜູ້ຊາຍກາງຄືນ. ຜູ້ຍິງກາງຄືນນີ້ຫວ່າ ນາງມີຕູ້. ໄດ້ແລ້ວ ໄດ້ແລ້ວ. ໂອ້ ເຕັມເລີຍ. ເຕັມແຖວ. ນີ້ຄືເປັນການຫຼຸດຜ່ອນຄ່າໃຊ້ຈ່າຍໃນຄອບຄົວໄດ້ຫຼາຍພໍສົມຄວນແຕ່ລະມື້. ໄປຫາເທື່ອໜຶ່ງນີ້ກິນໄດ້ ກິນໄດ້ປະມານສາມສີ່ມື້. ສາມສີ່ມື້. ເພາະວ່າກິນເທື່ອໜ້ອຍເອົາເດ້. ແມ່ນ. ເຮົາກິນແບບປະຢັດ. ນີ້ແຫຼະທຸກຄົນເອີຍ ການແບບວ່າຂໍ້ດີຂອງການຢູ່ບ້ານນອກກໍໂຕນີ້ແຫຼະ. ມັນກໍມີຂໍ້ດີຂໍ້ເສຍເນາະ. ແມ່ນ. ຂໍ້ເສຍກໍຄື ບໍ່ສະດວກ ບໍ່ສະດວກຫຼາຍໆຢ່າງ ຫຼາຍໆຢ່າງ. ບໍ່ໄດ້ຂີ່ລົດເມ. ບໍ່ໄດ້ໃສ່ໃຈ. ບໍ່ມີອັນຮ້ານຊັອບປິງ ເອີ ທຳໄມ ບໍ່ມີຮ້ານຂາຍອີ່ຫຍັງ. ຢາກກິນຊີ້ນດາດກໍບໍ່ໄດ້ກິນ. ຢາກກິນໝູກະທະ ແຕ່ວ່າໄມ່ໄດ້ກິນ. ໂອເຄ ທຸກຄົນ ຖືວ່າເປັນການພາສາວຄູມາຜະຈົນໄພໃນປ່າເນາະ ແຕ່ວ່າໃນຮອບດົນແລ້ວແຫຼະ. ດົນແລ້ວ. ຄືປົກກະຕິເຮົາກໍມາ ແຕ່ວ່າບໍ່ໄດ້ເດີນໄກຢ່າງນີ້ ອັນນີ້ເດີນແບບຈິງໆຈັງໆເລີຍ. ແມ່ນ ເພຍເລີຍມື້ນີ້. ເປັນຄວາມສຸກອີກແບບໜຶ່ງຂອງເຮົາເລີຍ ການເດີນປ່າເນາະ ຈະໄດ້ເຫັນຫຼາຍໆສິ່ງຫຼາຍໆຢ່າງ. ໂອເຄ ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ ສາວຄູ.